ນແນວນີ້ເດີພີ່ນ້ອງ ເປັນຄົນຂອງເພິ່ນເອງເນາະ. ເຫັນວ່າຕູ້ຄຳແບບນີ້ເນາະ ກະຄືເກົ່າ ຢືນຢັນຄຳເກົ່າເດີພີ່ນ້ອງເອີຍເນາະ. ເລື່ອງລາວນີ້ນະ ເປັນຄົນຂອງເພິ່ນເອງ ບໍ່ແມ່ນຄົນອື່ນຄົນໄກ ບໍ່ແມ່ນຄົນຂ້າງບ້ານ ຫຼືຢູ່ຂ້າງໄຮ່ຂ້າງປ່າຂ້າງສວນອີ່ຫຍັງທັງນັ້ນ ເປັນຄົນຂອງເພິ່ນເອງເນາະ ທີ່ຂາຍກັນເອງ. ຄືຊິແບບ ເລື່ອງລາວໃນອະດີດນີ້ ຄືຊິຊົ່ວຊາມແຮງບໍ່ພີ່ນ້ອງເອີຍເນາະ ຈົນອ້າຍເພິ່ນຮັບບໍ່ໄດ້ ຫຼືວ່າແນວໃດເນາະ. ຄືແບບ ຫຼືວ່າອ້າຍເພິ່ນກະໄດ້ສຳຜັດແລ້ວ ໃກ້ຊິດແລ້ວ ກະຮູ້ສຶກວ່ານ້ອງບໍ່ຈິງໃຈບໍ່ ຫຼືວ່າແນວໃດເນາະ ໃຈເນາະ. ສຳຜັດແລ້ວເບິ່ງຄືຊິບໍ່ໂອເຄ ຄືຊິໄປກັນບໍ່ລອດ ກະເລີຍ ແຕ່ລາວກະບໍ່ໄດ້ຕັ້ງຄຳຖາມໂຕນັ້ນເດ້. ແມ່ນ ລາວແຄ່ວ່າເປັນຫ່ວງເມຍ ເປັນຫ່ວງສຸຂະພາບເມຍ. ກະຄືເຈົ້າກັບຂ້ອຍຊີ້ ຂ້ອຍເປັນຫ່ວງເຈົ້າເນາະ. ເຈົ້າຈະອ້ວນ ໂອ້ຍ ເຈົ້າ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະ. ເລື່ອງລາວທີ່ໄດ້ອັບເດດລົງນັ້ນກະເປັນເລື່ອງຈິງເນາະ ບໍ່ແມ່ນສ້າງຄອນເທັນ ຫຼືວ່າສ້າງກະແສຂຶ້ນມາເດ້ ພີ່ນ້ອງເອີຍເນາະ. ແມ່ນເລື່ອງຈິງ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນເລື່ອງນ້ອງມະນາວ ຫຼືວ່າເລື່ອງນ້ອງສົມຫວັງກັບອ້າຍເພິ່ນຫັ້ນ ພີ່ນ້ອງເອີຍເນາະ. ເປັນເລື່ອງຈິງທັງນັ້ນເລີຍ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ FC ຂອງຕູ້ຄຳ ຫຼືວ່າ FC ຢູ່ບ້ານໂຄກແດ່ເນາະ. ມື້ນີ້ວັນທີ 11 ພີ່ນ້ອງເອີຍເນາະ ເປັນມື້ງາມຍາມດີ ມື້ບຸນ ບຸນບັ້ງໄຟບ້ານໂຄກໃຫຍ່ ພີ່ນ້ອງເອີຍເນາະ. ມີ FC ຂອງຕູ້ຄຳໄປຫຼິ້ນໄປຫຍັງຢູ່ບໍ່ເນາະ ຢູ່ທັງລາວທັງໄທ ຂ້າມໄປທ່ຽວຊົມຢູ່ບໍ່ເນາະ. ຂ້າມໄປກະຮ້ອນ ພີ່ນ້ອງເອີຍເນາະ ຢູ່ພີ້ກະຮ້ອນ ອາກາດຊ່ວງນີ້ກະເຢັນ ກະກິນເບຍກະບໍ່ແຊບດອກ ພີ່ນ້ອງ ມັນຮ້ອນເນາະ ຕ້ອງກິນຕອນຄ່ຳໆ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ຕູ້ຄຳໄດ້ອັບເດດລົງເນາະ ຕູ້ຄຳກະຈະບໍ່ເອົາຮູບເພິ່ນລົງດອກ ພີ່ນ້ອງເອີຍເນາະ ຕາມຄຳສັນຍາລູກຜູ້ຊາຍ ພີ່ນ້ອງ ຈະບໍ່ເອົາລົງ ເພິ່ນບໍ່ໃຫ້ເອົາລົງກະບໍ່ເອົາລົງ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ ພີ່ນ້ອງເອີຍເນາະ ຮ້ອນໆສົດໆເລີຍ ພີ່ນ້ອງເອີຍ ຮ້ອນໆສົດໆເລີຍ ເລື່ອງລາວທີ່ເກີດຂຶ້ນເນາະ ກັບກະແສ ຫຼືວ່າທີ່ເຮົາໄດ້ລົງ ໄດ້ເບິ່ງໄດ້ຊົມກັນມາຫັ້ນເນາະ ກັບຮັກຕ່າງໄວຄັ້ງນີ້ ພີ່ນ້ອງເອີຍເນາະ. ຄືຕູ້ຄຳວ່າໄດ້ຂໍ້ມູນມາໃໝ່ໆນີ້ ຄືຂໍ້ມູນອີ່ຫຍັງ ພີ່ນ້ອງເອີຍເນາະ ກະຄືຂໍ້ມູນທີ່ເພິ່ນໄດ້ໄປໂທດຂ້າງບ້ານເນາະ ຫຼືວ່າປ້າຂ້າງບ້ານນັ້ນເອງ. ເຊິ່ງຕູ້ຄຳກະໄປສືບມາແລ້ວແຫຼະ ພີ່ນ້ອງເອີຍເນາະ ແລ້ວກະໄດ້ຮູ້ວ່າທີ່ຈິງແລ້ວນະ ມັນບໍ່ແມ່ນເປັນເພາະປ້າຂ້າງບ້ານເດ້ ພີ່ນ້ອງເອີຍເນາະ ເປັນ ກິນນ້ຳກ່ອນ ພີ່ນ້ອງ. ເປັນຄົນຂອງເພິ່ນເອງ ພີ່ນ້ອງ ເປັນຄົນຂອງເພິ່ນເອງເນາະ ບໍ່ໄດ້ກ່ຽວກັບຂ້າງບ້ານ ຂ້າງເຮືອນ ຂ້າງໄຮ່ ຂ້າງນາ ຂ້າງສວນເລີຍ ພີ່ນ້ອງເອີຍເນາະ. ເປັນຄົນຂອງເພິ່ນເອງ ທີ່ທຳໃຫ້ແມ່ນ້ອງສົມຫວັງເນີ້ຍເຂົ້າໃຈຜິດ ແລະ ຄິດ ພີ່ນ້ອງເອີຍເນາະ ຄິດວ່າປ້າຂ້າງບ້ານ ເພາະວ່າເຫັນທາງປ້າຂ້າງບ້ານເນີ້ຍຄຸຍກັນກັບເຈົ້າບ່າວເນາະ ກັບອ້າຍເພິ່ນຫັ້ນແຫຼະ ແຕ່ວ່າທີ່ຈິງແລ້ວມັນບໍ່ແມ່ນ ພີ່ນ້ອງເອີຍເນາະ. ເກີດຈາກຄົນຂອງເພິ່ນເອງທີ່ເກີດຄວາມ ຊິວ່າຈັ່ງໃດ ອິດສາລິດສະຍາ ຫຼືວ່າເຫັນພີ່ນ້ອງໄດ້ດີກວ່າບໍ່ ຫຼືວ່າແນວໃດເນາະ ຈຶ່ງໄປຂາຍເນາະ ຫຼືວ່າເວົ້າອະດີດ ເວົ້າຫຍັງພີ່ນ້ອງ ອະດີດໃຫ້ທາງເຈົ້າບ່າວຟັງ ອະດີດຂອງພັນລະຍາເນາະ ຄືອະດີດນ້ອງສົມຫວັງຫັ້ນແຫຼະ ຫຼາຍຄົນກະຄົງຈະຮູ້ເນາະ ແລະ ຄົນທີ່ເວົ້າຫັ້ນກະເປັນຄົນຂອງເພິ່ນເອງເນາະ ທີ່ນັ່ງຄຸຍນັ່ງລົມກັບອ້າຍເພິ່ນເນາະ ວ່າອະດີດທີ່ຜ່ານມາ ຫຼືວ່ານ້ອງສົມຫວັງນີ້ເປັນຄົນຈັ່ງໃດ ແບບໃດ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ເປັນເພາະຫຍັງ ຄືຂາຍກັນເອງເນີ້ຍ ເປັນເພາະຫຍັງພີ່ນ້ອງ? ມັນກໍໜ້າຊິມີເຫດຜົນຫຼັກໆ ກໍຄືເລື່ອງການທີ່ເຫັນຜູ້ນີ້ນີ້ໄດ້ດີບໍ່ ໄດ້ແຕ່ງງານກັບຄົນລວຍ ຄົນມີເງິນເນາະ ຄ່າສິນສອດກໍ 500-600 ລ້ານ ເຊິ່ງມັນຖືວ່າຫຼາຍ ແລ້ວກະເປັນກຽດສຳລັບງານໃນບ້ານໂຄກເລີຍເດ້ເນາະ. ບ້ານໂຄກນີ້ແຕ່ງຊຸດສູງສຸດກໍບໍ່ຮອດພຸ້ນນະເນາະ ບໍ່ໃຊ່ເນາະ ເຕັມທີ່ 30 ລ້ານ. ເຕັມທີ່ 30 ລ້ານ ຫຼື 50 ລ້ານ ສູງສຸດໄດ້ 50 ລ້ານນີ້ວ່າຄັບເວີຍ. ບ້ານອື່ນນີ້ 50 ລ້ານ ສູງສຸດ ຄຳກະ ບາດໜຶ່ງ ບາດໜຶ່ງເນາະ ຫຼືວ່າ 2 ສະຫຼຶງ ໄດ້ 2 ສະຫຼຶງ ໄດ້ແຕ່ຄຸຍກັນ. ຖ້າວ່າເປັນແມ່ຮ້າງ ຫຼືແມ່ໝ້າຍ ຫຼືຮ້າງນີ້ ຄືວ່າຕາບເນາະ. ແມ່ນ ຕາບ ກະຕາບ 2 ສະຫຼຶງ ຫຼືວ່າຄ່າສິນສອດນີ້ເພິ່ນມີຢູ່ແລ້ວ ອັນທອງນີ້ 1 ບາດນີ້ເນາະ. ແຕ່ວ່າຮ້າງນີ້ຕ້ອງຕາບ ຕາບເພື່ອຫຍັງ? ເພື່ອໃຫ້ເປັນສິລິມົງຄົນທັງສອງຝ່າຍ ພີ່ນ້ອງເອີຍເນາະ ໃນກໍລະນີນີ້ຫັ້ນນະ. ແຕ່ໃນອະດີດເນີ້ຍ ນ້ອງເພິ່ນຊິມີຜົວມາຈັກຄົນ ຊິເຄີຍຕົວະໃຜມາແບບນີ້ບໍ່ ເຮົາກໍບໍ່ຮູ້ເນາະ. ແຕ່ວ່າຂໍ້ມູນທີ່ໄດ້ມາເນີ້ຍ ເປັນຄົນຂອງເພິ່ນເອງ ຄົນຂອງທາງແມ່ນ້ອງສົມຫວັງ ຄົນຂອງນ້ອງສົມຫວັງນີ້ແຫຼະ ທີ່ຂາຍໃຫ້ນ້ອງສົມຫວັງເອງເນາະ ທີ່ເວົ້າຍຸແຍ່ໃຫ້ຜູ້ນີ້ຫັ້ນນະພີ່ນ້ອງ ຍຸແຍ່ໃຫ້ທາງຜົວນີ້ ເຂົ້າໃຈຜິດຫັ້ນນະ ວ່າໄດ້. ບັດນີ້ເຫັນ ເວົ້າງ່າຍໆເນາະ ເຫັນທັງໝູ່ຄູ່ ນີ້ໄດ້ດີບໍ່ ຫຼືວ່າຈັ່ງໃດ? ບໍ່ ອັນທີ່ເພິ່ນເຂົ້າໃຈຜິດວ່າເປັນປ້າຂ້າງບ້ານຫັ້ນນະ. ອໍ ຄິດວ່າເປັນຄົນອື່ນ. ຄິດວ່າເປັນ ຊິໃຫ້ໄດ້ຄົນໃກ້ຊິດຕົວເອງ ຄົນເພິ່ນເອງ ຄົນເພິ່ນເອງ. ແລ້ວບັດນີ້ເຫັນປ້າຂ້າງບ້ານນັ່ງຄຸຍນັ່ງລົມ ບາງເທື່ອເພິ່ນກໍອາດຈະເຂົ້າໄປສະແດງຄວາມຍິນດີ. ແມ່ນ. ເຂົ້າໄປສະແດງຄວາມຍິນດີນຳ. ເຫັນວ່ານັ່ງໃກ້ກັນຄຸຍກັນ ເພິ່ນຊິເວົ້າແຕ່ເລື່ອງບໍ່ດີເນາະ. ແມ່ນ ຄືຂ້ອຍນັ່ງຄຸຍກັບເຈົ້າຊີ້ ໂອ້ຍ ເປັນບຸນແນວໃດໄດ້ຄອບຄົວແບບ ໄດ້ເມຍນ້ອຍວ່າຊັ້ນຊະ. ແລ້ວກະເປັນບຸນຂອງນ້ອງສົມຫວັງອີກ ທີ່ໄດ້ຜົວຄົນລວຍ ກະບໍ່ທຸກລຳບາກປານໃດດອກ. ແມ່ນ. ກະດີໃຈນຳອ້າຍເດີເນາະ ຂໍໃຫ້ຮັກກັນນານອີ່ຫຍັງ ເຂົາອາດຊິຄຸຍກັນແບບນີ້ກໍມີແມ່ນບໍ່ ທຸກ? ແຕ່ເພິ່ນນະຄິດມະໂນໄປເອງ. ເພິ່ນນະຄິດໄປເອງ ທີ່ຈິງແລ້ວນະ ເປັນຄົນຂອງເພິ່ນເອງເນາະ. ແຕ່ເພິ່ນບໍ່ຄິດ ເພິ່ນຄິດໃສ່ປ້າຂ້າງບ້ານ ຄິດໃສ່ທາງອື່ນຫັ້ນນະ ບໍ່ໃຊ່. ຕູ້ຄຳຢາກບອກເລີຍວ່າ ພີ່ນ້ອງເນີ້ຍ ສົມມຸດພີ່ນ້ອງແມ່ດຽວທ້ອງດຽວກັນ ບໍ່ສົມມຸດດອກ ເຫັນໃນປັດຈຸບັນໃນສັງຄົມຫຼາຍ ເຫັນ ຕ້ອງປິດ ແບັດເບິດ ໄມ້ແບັດເບິດ ພີ່ນ້ອງເອີຍເນາະ ສຽບ ອັນໃດ ຮອດ ລືມແລ້ວພີ່ນ້ອງ ຮອດໃສເມື່ອກີ້? ເຫັນຄອບຄົວໄດ້ຂອງຫຼາຍໆຄົນ. ເນາະ ໄມ້ມັນແບັດເບິດ ພີ່ນ້ອງເອີຍເນາະ ເລີຍເຫັນພໍໃຊ້ສາກໃຫ້ ເຫັນເຂົາ ຊິວ່າຈັ່ງໃດ ພີ່ນ້ອງນີ້ແຫຼະ ພີ່ນ້ອງກັນນີ້ແຫຼະ ຍົກຕົວຢ່າງ ກໍບໍ່ຖືວ່າຕົວຢ່າງດອກ ມັນກໍມີໃຫ້ເຫັນຢູ່ແລ້ວໃນສັງຄົມເນາະ. ແມ່ນ ມີໃຫ້ເຫັນຫຼາຍ. ແຕ່ວ່າສາຍເລືອດພີ່ນ້ອງນີ້ ມັນຕັດກັນບໍ່ໄດ້ ຕັດບໍ່ໄດ້ເນາະ. ແຕ່ວ່າມັນຫາກມີລູກແມ່ໜຶ່ງນີ້ ຜູ້ໜຶ່ງທີ່ມັນຂວງ ທີ່ມັນບໍ່ດີ ແມ່ນບໍ່? ແມ່ນ. ທີ່ມັນມັກຜ່ານເອື້ອຍຜ່ານນ້ອງ ເຫັນນ້ອງນຸ່ງໄດ້ດິບໄດ້ດີ ແລ້ວຮູ້ສຶກອິດສາອ້າຍອິດສານ້ອງຫັ້ນນະພີ່ນ້ອງ. ອັນນີ້ຄືກັນເນາະ ເພິ່ນອາດຊິຮູ້ສຶກ ໂອ້ ອິດສານ້ອງສົມຫວັງ ໄດ້ຜົວລວຍ. ໄດ້ຜົວລວຍ ຈັດງານແຕ່ງກໍ ໂອ້ ໃຫຍ່ໂຕມະໂຫລານ. ແມ່ນ ກໍເລີຍວາງແຜນ ຫຼືວ່າຄິດ ໂອ້ ເຮັດຈັ່ງໃດເນາະ ກໍເລີຍຖືໂອກາດເນີ້ຍ ໄປນັ່ງຄຸຍ ຫຼືວ່າເປົ່າຫູ ຫຼືວ່າຍຸແຍ່ທາງອ້າຍ ທາງອັນເຈົ້າບ່າວຫັ້ນ. ແຕ່ບັງເອີນພີ່ນ້ອງເອີຍເນາະ ຂໍ້ມູນທີ່ເພິ່ນເລົ່າໃຫ້ຟັງນັ້ນ ມັນເປັນເລື່ອງຈິງບາດນີ້. ນ້ອງສົມຫວັງລາວກໍເຄີຍມີຜົວມາ ລາວກໍເຄີຍແມ່ຮ້າງນ້ອຍຊະ ເວົ້າງ່າຍເປັນແມ່ຮ້າງນ້ອຍ ເພາະວ່າຕູ້ຄຳກໍເຫັນນະພີ່ນ້ອງ ເພາະວ່າເວົ້າຕົງໆເລີຍກະ ຕູ້ຄຳນະ ເມືອບ້ານຊ່ວງໜຶ່ງນະເນາະ ເປັນວັນເກີດນ້ອງຕູ້ເດັ່ນ ເປັນວັນເກີດນ້ອງສາວຕູ້ເດັ່ນພີ່ນ້ອງເອີຍເນາະ ແລະເພິ່ນຈັດງານເກີດ ແລະຕູ້ເດັ່ນຊວນຕູ້ຄຳໄປນັ່ງດື່ມນັ່ງກິນນຳເນາະ. ຕອນແລກຕູ້ຄຳບໍ່ຮູ້ຈັກເດ້ ວ່າຜູ້ຊາຍຜູ້ນັ້ນນະເປັນຜົວນ້ອງສົມຫວັງເນາະ ແລະກໍບໍ່ຮູ້ອີກວ່ານ້ອງສົມຫວັງມາໃນງານນັ້ນ. ຕູ້ຄຳກໍເຕັ້ນກິນດື່ມເບຍຊົນແກ້ວໄປອວຍພອນນ້ອງສາວຕູ້ເດັ່ນຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍເບິ່ງຕູ້ຄຳ ຕູ້ຄຳກໍບໍ່ຮູ້ວ່ານ້ອງສົມຫວັງມາງານຫັ້ນນະ. ເພິ່ນກໍເຂົ້າມາທັກເນາະ ທາງຜົວນ້ອງສົມຫວັງເຂົ້າມາທັກ ຕູ້ຄຳກໍເລີຍຮູ້ເລີຍພີ່ນ້ອງເອີຍເນາະ. ແລ້ວກໍຕູ້ຄຳບໍ່ຮູ້ເດ້ວ່າເພິ່ນເລີກເພິ່ນປະຢ່າຮ້າງກັນ ຈົນມາເຫັນນ້ອງເພິ່ນແຕ່ງງານນີ້ ກໍເລີຍ ເອົ້າ ມີຜົວແລ້ວຄືແຕ່ງງານໄດ້ ຫຼືວ່າເອົາສອງຄົນບໍ່ ຫຼືວ່າ ໂອ້ ຫຼືວ່າເພິ່ນປະກັນແລ້ວ ຫຍັງປະມານນີ້. ຕູ້ຄຳກໍບໍ່ໄດ້ສົນໃຈເນາະ ຄິດວ່າ ໂອ້ ສົງໄສປະກັນແລ້ວ ຕູ້ຄຳກໍບໍ່ໄດ້ສົນໃຈ ກໍເບິ່ງນັ້ນແຫຼະພີ່ນ້ອງ. ແຕ່ທີ່ຕູ້ຄຳສົນໃຈເນີ້ຍ ມັນມີກໍລະນີທີ່ປະທະກັນ ເວົ້າທາງແມ່ປ້າຂ້າງບ້ານຫັ້ນນະ ພີ່ນ້ອງເອີຍເນາະ. ຕ່າງຄົນຕ່າງເອົາມານັ້ນຫັ້ນນະ ແຕ່ວ່າທາງແມ່ເພິ່ນບັດເຂົ້າໃຈຜິດວ່າເປັນສາວໄລເນາະ ວ່າເປັນເອື້ອຍຕູ້ຄຳ ທີ່ຈິງບໍ່ແມ່ນ ເປັນຄົນຂອງເພິ່ນເອງເນາະ ທີ່ແຊ ທີ່ຂາຍພຶດຕິກຳ ຫຼືວ່າເລື່ອງລາວອະດີດໃຫ້ເພິ່ນຟັງເນາະ ພີ່ນ້ອງເນາະ. ແຕ່ບັດນີ້ມັນເຂົ້າຂ່າຍໄປຕາມທີ່ຄິດ ຕາມທີ່ເວົ້າຂໍ້ມູນອອກມາໃນບັດນີ້ພີ່ນ້ອງເນາະ. ທຸກຄົນກໍວ່າ ໂອ້ ນີ້ຄືການຈັດສາກ ຫຼືວ່າການຫຼອກລວງ ຫຼືຕົ້ມຕຸນ ເມື່ອຮູ້ແລ້ວວ່າເປັນແນວໃດແນວໃດ ໄດ້ຫາທາງເລີກ ວ່າຊັ້ນນະເນາະພີ່ນ້ອງ. ເພາະຫຍັງຄືເລີກງ່າຍເລີກດາຍ? ເພາະຫຍັງຈຶ່ງຕັ້ງຂຶ້ນມາວ່າກິນແຄ່ນີ້ ເຮັດແຄ່ນີ້ ຂໍ້ນີ້ຂໍ້ນີ້ບໍ່ໄດ້? ເປັນຫຍັງເນາະພີ່ນ້ອງ? ເພາະຫຍັງ? ບາງຄົນເນາະ ກໍຄິດວ່າເພາະໄດ້ເງິນແລ້ວ ແລະທີ່ສຳຄັນພີ່ນ້ອງເອີຍເນາະ FC ທີ່ສົງສານອ້າຍເພິ່ນນີ້ ໄດ້ຊູນບໍ່ບາດໜຶ່ງ? ເພາະວ່າບໍ່ຮູ້ວ່າໄດ້ມີຫຍັງກັນບໍ່ ໄດ້ຫອມແກ້ມນ້ອງສົມຫວັງຢູ່ບໍ່? ໄດ້ຫອມຢູ່ເນາະ ເພາະວ່າເຂົາພັກຜ່ອນກໍໄດ້ຫອມເນາະ. ຕອນເຂົາ ແມ່ນ ແຕ່ວ່າຈະໄດ້ກຶບໆໆເນີ້ຍ ແຕ່ວ່າກຶບໆນີ້ຈັກແຫຼະ ບະໂອບະນີ້ມັນກະ ເຮົາກໍບໍ່ຮູ້ເນາະ ມັນເປັນເລື່ອງຂອງຄົນສອງຄົນໂຕນີ້. ແຕ່ຖາມວ່າອາດຊິມີແຫຼະຈັກໜ້ອຍ ກໍເປັນໄປໄດ້ເນາະ. ແຕ່ບາງຄົນກໍວ່າ ໂອ້ຍ ບໍ່ຄຸ້ມເດ້ຜູ້ໃຫຍ່ເອີຍ ບໍ່ຄຸ້ມເດ້ ໄປຊື້ກິນຍັງຄຸ້ມກວ່າໄດ໋ ວ່າຊັ້ນເນາະ. 500-600 ລ້ານນີ້ 500-600 ລ້ານນີ້ ໂອ້ ຖ້າຊື້ກິນນີ້ ໂອ້ຍ ມັນຫຼາຍເດ້ ບໍ່ຄຳເອີຍ ຫຼາຍເດ້ພີ່ນ້ອງເອີຍເນາະ. ແຖມໄດ້ປ່ອຍລອຍໄປ ອ້າຍປ່ອຍລອຍອີກແລ້ວເນາະ. ນີ້ແຫຼະພີ່ນ້ອງເອີຍເນາະ ທີ່ມາທີ່ໄປນະ ເປັນແນວນີ້ເດີພີ່ນ້ອງ ເປັນຄົນຂອງເພິ່ນເອງເນາະ. ເຫັນວ່າຕູ້ຄຳແບບນີ້ເນາະ ຕູ້ຄຳກະຮູ້ໄດ໋ເນາະ ຂໍ້ມູນຈັ່ງໃດຈັ່ງໃດເນາະ. ຄືຕູ້ຄຳຢູ່ໄທນີ້ ຕູ້ຄຳຮູ້ໄດ໋ ຢູ່ບ້ານວ່າເປັນແນວໃດເນາະ. ເພາະສະນັ້ນ ຕູ້ຄຳກໍບໍ່ໄດ້ວ່າຕູ້ຄຳນັ້ນດອກ ກໍບໍ່ໄດ້ອວດ ບໍ່ໄດ້ຫຍັງດອກ ພຽງແຕ່ວ່າຢ່າດູຖູກກັນເນາະ ຢ່າດູຖູກ ແລະໃຫ້ກຽດຊຶ່ງກັນແລະກັນນະ ພີ່ນ້ອງເອີຍເນາະ. ມາເປັນເຂີຍບ້ານໂຄກນີ້ ໂອ້ຍ ພີ່ນ້ອງເອີຍເນາະ ຖ້າໃຈບໍ່ສູ້ໃຈບໍ່ນັ້ນນີ້ ຍາກໆເລີຍພີ່ນ້ອງ. ເພາະວ່າເຫັນແລ້ວເດ້ນີ້ ຍົກຕົວຢ່າງຄືອ້າຍເກດກັບອ້າຍເພິ່ນນີ້ ອ້າຍເພິ່ນນີ້ແຮງກະເຕັກ 19 ມື້ບໍ? 19 ມື້ 19 ມື້ນີ້ ໃນລະຫວ່າງ 19 ມື້ນີ້ ບໍ່ຮູ້ວ່າເພິ່ນໄດ້ຢູ່ໄດ້ນອນນຳກັນ ໄດ້ໃຊ້ຊີວິດແບບໃດເນາະ. ສ່ວນມາກມີແຕ່ທຳຄລິບໄປທ່ຽວ ຫຼືນັ່ງພູດຄຸຍກັນ ຫຼືວ່າຈັ່ງໃດເນາະ ກິນເຂົ້າກິນນ້ຳນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາຊິສັງເກດເບິ່ງນີ້ ຕາມທີ່ສັງເກດເບິ່ງນີ້ ຕອນເພິ່ນກິນເຂົ້າກິນນ້ຳນຳກັນນີ້ ເຮົາສັງເກດສີໜ້າສີຕາເນາະ ອ້າຍເພິ່ນນີ້ກໍອາດຈະມີຄວາມສຸກ ແຕ່ທາງນ້ອງເພິ່ນນີ້ກໍອາດຊິເປັນຈັ່ງໃດ ເຮົາກໍບໍ່ຮູ້ແຫຼະພີ່ນ້ອງເນາະ. ແຕ່ວ່າເບິ່ງສີໜ້າສີຕາສາຍຕານີ້ ໂອ້ ກະແມ່ນຄວາມ FC ເວົ້າອີ່ຫຼີພີ່ນ້ອງເອີຍ. ເຫັນຄົນລວຍເນາະ ຕູ້ຄຳກໍເຫັນຜູ້ສາວລວຍ ຕູ້ຄຳກໍຊິຈີບຄືກັນພີ່ນ້ອງເນາະ. ຈີບຈົນສຸດຄວາມສາມາດພຸ້ນແຫຼະ ຈີບບໍ່ໄດ້ແລ້ວກໍຢ່າ. ເອົາຄວາມຈິງໃຈ ເອົາຄວາມບໍລິສຸດຂອງເຮົາເຂົ້າຈີບເລີຍ ຈະດີກວ່າເນາະ. ອັນນີ້ FC ວ່າ ບາງຄົນກໍວ່າມັນກາຍເປັນແບບນັກຕົ້ມຕຸນເດ້ພີ່ນ້ອງ ນັກຕົ້ມຕຸນ. ເພິ່ນວ່າຖ້າຢູ່ໄທນີ້ຕິດຄຸກໄດ້ ເພິ່ນວ່າພີ່ນ້ອງເອີຍເນາະ. ເປັນເລື່ອງຈິງບໍ່ພີ່ນ້ອງ? ຕູ້ຄຳກໍຂໍຄວາມຮູ້ແດ່ເນາະ. ຂະໜາດເຮົາເວົ້າໃນທາງທີ່ຜິດເລັກໆນ້ອຍໆນີ້ ເພິ່ນກໍເອົານຳໄປເປັນຄະດີ ອອກໝາຍຈັບໄດ້ຄືກັນແຫຼະພີ່ນ້ອງເອີຍເນາະ. ກົດໝາຍເພິ່ນ ໂອ້ ຄັກແຮງພີ່ນ້ອງເອີຍເນາະ ທາງໄທຫັ້ນນະ. ອັນນີ້ເຮົາກະເຄີຍເຫັນນະ ເຄີຍເຫັນ ແຕ່ວ່າຊິແມ່ນຈິງບໍ່ຈິງກະ ເຮົາກະບໍ່ຮູ້ໂຕນີ້ເນາະພີ່ນ້ອງ. ກະຄືເກົ່າ ຢືນຢັນຄຳເກົ່າເດີພີ່ນ້ອງເອີຍເນາະ. ເລື່ອງລາວນີ້ນະ ເປັນຄົນຂອງເພິ່ນເອງ ບໍ່ແມ່ນຄົນອື່ນຄົນໄກ ບໍ່ແມ່ນຄົນຂ້າງບ້ານ ຫຼືຢູ່ຂ້າງໄຮ່ຂ້າງປ່າຂ້າງສວນອີ່ຫຍັງທັງນັ້ນ ເປັນຄົນຂອງເພິ່ນເອງເນາະ ທີ່ຂາຍກັນເອງ. ຄືຊິແບບ ເລື່ອງລາວໃນອະດີດນີ້ຄືຊິຊົ່ວຊາມແຮງບໍ່ພີ່ນ້ອງເອີຍເນາະ ຈົນອ້າຍເພິ່ນຮັບບໍ່ໄດ້ ຫຼືວ່າແນວໃດເນາະ. ຄືແບບ ຫຼືວ່າອ້າຍເພິ່ນກະໄດ້ສຳຜັດແລ້ວ ໃກ້ຊິດແລ້ວ ກະຮູ້ສຶກວ່ານ້ອງບໍ່ຈິງໃຈບໍ່ ຫຼືວ່າແນວໃດເນາະ ນ້ອງຊາຍເນາະ? ສຳຜັດແລ້ວເບິ່ງຄືຊິບໍ່ໂອເຄ ຄືຊິໄປກັນບໍ່ລອດແບບ ກະເລີຍ ແຕ່ລາວກະບໍ່ໄດ້ຕັ້ງຄຳຖາມໂຕນັ້ນເດ້. ແມ່ນ ລາວແຄ່ວ່າເປັນຫ່ວງເມຍ ເປັນຫ່ວງສຸຂະພາບເມຍ. ກໍຄືເຈົ້າກັບຂ້ອຍຊີ້ ຂ້ອຍເປັນຫ່ວງເຈົ້າເນາະ. ຄືເຈົ້າອ້ວນ ໂອ້ຍ ເຈົ້າອ້ວນຫຼາຍ ດຽວຫວານເດ້ ບ່າວໄຊເອີຍ. ເຈົ້າກໍວ່າ ໂອ້ ຂໍຄັ້ງນີ້ຄັ້ງດຽວ ສັນຍາ ຊິບໍ່ກິນແລ້ວຂອງຫວານນີ້. ເຈົ້າສັນຍາກັບຂ້ອຍເລີຍເນາະ. ແຕ່ຂ້ອຍກໍກິນຄືເກົ່າ. ເຈົ້າກໍກິນຄືເກົ່າ ແຖມແຮງ ກິນຫຼາຍ ກວ່າເກົ່າ. ບັດນີ້ຂ້ອຍກໍຮູ້ສຶກວ່າ ໂອ້ ເຈົ້າຜິດສັນຍາ. ຖ້າຕໍ່ໄປມັນຊິສ່ຳໃດຫັ້ນນະເນາະ ພີ່ນ້ອງ ອີ່ຫຍັງປະມານນີ້. ເອົ້າ ຊິເປັນແນວໃດ ອ້າຍເພິ່ນກະຮັບບໍ່ໄດ້ດ້ວຍສາເຫດຫຍັງ ເຮົາກໍບໍ່ຮູ້ເນາະ. ແຕ່ຫຼັກໆເລີຍນີ້ ອາດຊິເປັນແບບນີ້ແຫຼະ ທີ່ທຸກຄຳວ່ານີ້ແຫຼະເນາະ. ກະຝາກໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເລື່ອງລາວທີ່ເພິ່ນເຂົ້າໃຈຜິດນີ້ ບໍ່ແມ່ນຄົນອື່ນຄົນໄກເດີ ຄົນກັນເອງພີ່ນ້ອງເອີຍເນາະ. ທຸກຄຳກະຝາກຄລິບນີ້ໄວ້ສ່ຳນີ້. ຂໍຂອບຄຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ກົດໄລ້ ກົດແຊ ແລະ ກົດຕິດຕາມ ກົດ Subscribe ໃຫ້ທຸກຄຳເນາະ. ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເອີຍ. ສຳລັບຄລິບນີ້ທຸກຄຳກໍຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.